ດາວລຸງລາວຟີເວີເນາະ ພາໄຊນາດຄວ້າແຊ້ມ ພ້ອມກັບໄດ້ຕຳແໜ່ງ MVP ໄປນັ້ນເອງເນາະ. ເຊິ່ງອັນນີ້ກໍເປັນໜຶ່ງເລື່ອງລາວ ແລ້ວກໍເປັນກະແສຂ່າວທີ່ໂດ່ງດັງຢູ່ໃນໂຊຊຽວເລີຍກໍວ່າໄດ້ນະທຸກຄົນ. ເຊິ່ງມື້ນີ້ກູດເອງກໍບໍ່ມີຫຍັງຫຼາຍເນາະ ພຽງແຕ່ຈະມາເວົ້າຕາມຄວາມຮູ້ສຶກທີ່ໃນມື້ວານນີ້ ແລະ ທ່ານກໍຄົງຈະໄດ້ຕິດຕາມຮັບຊົມກ່ຽວກັບເກມກິລາ ການແຂ່ງຂັນບານເຕະເຈັດສີນັ້ນເອງເນາະ. ເຊິ່ງເປັນການພົບກັນລະຫວ່າງ ອບຈ ໄຊນາດ ແລ້ວກໍໝອນທອງນັ້ນເອງເນາະ. ເຊິ່ງວ່າຜົນການແຂ່ງຂັນອອກມາກໍປາກົດວ່າເປັນທາງ ອບຈ ໄຊນາດ ສາມາດຄວ້າໄຊ ແລ້ວກໍໄດ້ແຊ້ມໄປໂດຍການຊະນະຄະແນນຢູ່ທີ່ 2 ປະຕູຕໍ່ 1. ແລ້ວກໍບອກເລີຍວ່າເປັນໃນກະແສທີ່ ອູ້ຍ ດັງຫຼາຍ ແລ້ວກໍເປັນປາກົດການທີ່ເປັນຄັ້ງປະຫວັດສາດເລີຍກໍວ່າໄດ້ເນາະ ທີ່ວ່າກູດເອງໃນຖານະທີ່ວ່າຢູ່ທີ່ຝັ່ງລາວ ກໍຕິດຕາມຮັບຊົມການແຂ່ງຂັນບານເຕະເຈັດສີນີ້ກໍມາຫຼາຍຕໍ່ຫຼາຍປີໄດ໋. ແຕ່ວ່າປີນີ້ຖືວ່າພິເສດເລີຍແຫຼະ ທີ່ວ່າໄດ້ເຫັນເນາະ ກໍຄື ໜຶ່ງ ແບບກອງເຊຍທີ່ເຂົ້າໄປຊົມໄປເຊຍນັກເຕະນີ້ ກໍຄືວ່າມັນບໍ່ພຽງແຕ່ວ່າລົ້ນສະໜາມ ເອີ້ນວ່າເປັນທະລັກອອກຈາກສະໜາມເລີຍກໍວ່າໄດ້ເນາະ. ເພາະວ່າຄູ່ນີ້ເປັນຄູ່ທີ່ເປັນການສ້າງ ເອີ້ນວ່າຄວາມຄຶກຄື້ນ ແລ້ວກໍເປັນການເຮັດໃຫ້ວົງການບານເຕະຢູ່ທີ່ປະເທດໄທນີ້ ມີຊີວິດຊີວາກັບຄືນມາອີກຄັ້ງເລີຍກໍວ່າໄດ້ເນາະ. ເພາະວ່າການພົບກັນໃນເທື່ອນີ້ເນຍ ລ້ວນແລ້ວແຕ່ເປັນສອງທີມທີ່ຫຼາຍໆຄົນເນາະ ຕ່າງກໍຊົມຕ່າງກໍເຊຍ ໂດຍສະເພາະຄືໝອນທອງວິທະຍາ ຊິກະເປັນໜຶ່ງໃນທີ່ວ່າມ້າມືດ ບໍ່ຄິດບໍ່ຝັນວ່າຈະໄດ້ເຂົ້າມາໃນຮອບເລິກເຖິງຂັ້ນຮອບຊິງຊະນະເລີດ. ແຕ່ວ່າທາງທີມ ອບຈ ໄຊນາດ ກໍເຊັ່ນດຽວກັນເນາະ ທີ່ວ່າຜູ້ທີ່ມີຄວາມຫວັງ ທີ່ວ່າຕ້ອງການຢາກຈະຄວ້າແຊ້ມໃນລາຍການນີ້ມາຫຼາຍປີແລ້ວເນາະ ແຕ່ວ່າທີ່ຜ່ານມາກໍຜິດຫວັງເນາະ. ແຕ່ສຳລັບປີນີ້ຖືວ່າປະສົບຜົນສຳເລັດ ແລ້ວກໍເປັນໜຶ່ງໃນໄຮໄລທີ່ວ່າເຮັດໃຫ້ຫຼາຍຄົນໄດ້ເວົ້າເຖິງຫຼາຍທີ່ສຸດເນາະ ນັ້ນກໍຄືເປັນກັບຕັນທີມຈາກທີມ ອບຈ ໄຊນາດ ເຊິ່ງຫຼາຍໆທ່ານກໍຄົງຈະໄດ້ຮັບຮູ້ຂ່າວແລ້ວເນາະວ່ານ້ອງມີສາຍເລືອດ ຫຼືວ່າມີເຊື້ອສາຍ ສາຍເລືອດນີ້ ຈາກທາງຝັ່ງ ສປປ ລາວ. ໃນຖານະທີ່ວ່າກູດເອງເປັນຄົນລາວເນາະ ຕິດຕາມຮັບຊົມຂ່າວນີ້ກໍຮູ້ສຶກພາກພູມໃຈເລີຍເນາະ ພາກພູມໃຈນຳໂຕນ້ອງ ແລ້ວກໍພາກພູມໃຈນຳກັບທາງໂຮງຮຽນ ທາງ ອບຈ ໄຊນາດ ເຊັ່ນດຽວກັນເນາະ ທີ່ວ່າຢ່າງໜ້ອຍເນາະ ຖືວ່າກັບຕັນທີມນີ້ ຫຼາຍໆຄົນໃຫ້ຄວາມໄວ້ເນື້ອເຊື່ອໃຈ ອາດຈະມາດ້ວຍຜົນງານ ຄວາມເກັ່ງ ຄວາມສາມາດຂອງນ້ອງຢູ່ຫັ້ນແຫຼະເນາະ ເຮັດໃຫ້ຫຼາຍໆຄົນເຊື່ອໃຈວາງໂຕໃຫ້ເປັນກັບຕັນທີມ ຈົນສາມາດຄວ້າໄຊ ແລ້ວກໍພາທີມນັ້ນໄດ້ ເອີ້ນວ່າໄດ້ຄວ້າແຊ້ມໃນລາຍການນີ້ໄປເນາະ. ບອກເລີຍວ່າເປັນຄັ້ງທີ່ ຄືກູດເອງເນາະ ຕິດຕາມທີ່ຝັ່ງລາວນີ້ ເບິ່ງໄປພ້ອມກັບຂົນໜາວລຸກໄປໄດ້ ເພາະວ່າໜຶ່ງ ຈະເຫັນເລີຍວ່າກອງເຊຍນີ້ແບບບໍ່ເຄີຍເຫັນແບບຫຼາຍລົ້ນສະໜາມຂະໜາດນີ້ມາກ່ອນເນາະ ແລ້ວກໍມາເຫັນລາຍການນີ້ເລີຍ ບອກເລີຍວ່າ ໂອ້ຍ ແນ່ນອນ ບັນຍາກາດມື້ນັ້ນຮັບຮອງວ່າຄຶກຄັກ ແລ້ວກໍຄຶກຄື້ນຢູ່ພໍສົມຄວນເນາະ. ສະນັ້ນແລ້ວເນາະ ໂດຍສະເພາະກໍແມ່ນທາງພະຍັກ ສີພະນົມ ພະຍັກ ສີພະນົມນີ້ ຄັນຊິເວົ້າກໍຄືໃນຕຳແໜ່ງການຫຼິ້ນກໍຄືເປັນກອງກາງ ພ້ອມກັບເປັນກັບຕັນທີມເນາະ ເປັນດາວລຸງຈາກທີມຊາດລາວ ສ້າງຊື່ກະຊອນໃນເມືອງໄທເນາະ ຫຼັງຈາກທີ່ວ່າໄດ້ມີການໃສ່ປອກແຂນເປັນກັບຕັນທີມ ໂດຍພາໂຮງຮຽນ ອບຈ ໄຊນາດ ຄວ້າແຊ້ມບອນເຈັດສີ ບອນນັກຮຽນເຈັດຄົນນັ້ນເອງເນາະ. ເຊິ່ງບອກເລີຍວ່າເປັນລາຍການທີ່ຍິ່ງໃຫຍ່ທີ່ສຸດໃນປະເທດໄທເນາະ ພ້ອມກັບຄວ້າລາງວັນນັກເຕະຍອດຢ້ຽມປະຈຳທັວນາເມັນໄປຄອງ. ເຊິ່ງວ່າຫຼາຍໆຄອມເມັນເນາະ ບໍ່ວ່າຈະເປັນຈາກທາງຝັ່ງໄທ ເພິ່ນກໍບອກວ່າ ໂອ້ຍ ເກີດທີ່ໄທ ເຕີບໂຕທີ່ໄທ ແຕ່ພໍ່ແມ່ເປັນຄົນລາວ 100% ເນາະ. ອັນນີ້ກູດຄິດວ່າ ເຖິງວ່າປະຫວັດນ້ອງກູດເອງກໍບໍ່ໄດ້ລົງເລິກຂະໜາດນັ້ນ ແຕ່ກູດຄິດວ່າໜ້າຈະເປັນລັກສະນະແບບພໍ່ແມ່ເພິ່ນໄປຢູ່ທາງຝັ່ງໄທ ອາດຈະເປັນການໄປເຮັດວຽກເຮັດງານເນາະ ແຕ່ວ່ານ້ອງນີ້ຮຽນຢູ່ທີ່ປະເທດໄທເນາະ ແລ້ວກໍເມື່ອຮຽນຢູ່ປະເທດໄທແລ້ວ ເຖິງແມ່ນວ່າອາດຈະຢູ່ໃນສາຍເລືອດເປັນລາວຢູ່ ແຕ່ວ່າເມື່ອໄດ້ຮຽນຢູ່ທີ່ປະເທດໄທແລ້ວ ແນ່ນອນເນາະ ສິ່ງທີ່ຕ້ອງເຮັດກໍຄືຕ້ອງຮັບໃຊ້ເນາະ ຮັບໃຊ້ໂຮງຮຽນ ຫຼືວ່າເປັນໜ້າທີ່ທີ່ນັກກິລາຈະຕ້ອງຮັບໃຊ້ ເຂົາເອີ້ນວ່າເປັນໂຮງຮຽນ ຫຼືວ່າສະຖາບັນຂອງຕົວເອງໃນການຮຽນນັ້ນເອງເນາະ ແລະກໍເປັນສິ່ງທີ່ພາກພູມໃຈຫຼາຍເດ້ ບໍ່ວ່າຈະເປັນທາງຝັ່ງໄທ ແລ້ວກໍຝັ່ງລາວກໍເຊັ່ນດຽວກັນ. ເພິ່ນກໍບອກວ່າ ບາງຄົນກໍບອກວ່ານະຄັບ ຄືແບບນ້ອງພະຍັກ ອັນນີ້ເປັນຄອມເມັນຈາກທາງປະເທດລາວເນາະ ຄົນລາວວ່າ ນ້ອງພະຍັກຄຸມແດນຫຼັງກາງ ນິ່ງຫຼາຍເນາະ ຄຸມໄດ້ໝົດ ອ່ານເກມໄດ້ໝົດ ບໍ່ວ່າຈະເປັນລູກຮັບໄດ້ຢ່າງໄວນັ້ນເອງເນາະ. ຫຼາຍໆຄົນກໍບອກວ່າ ກິລານັກຮຽນ ບາງຄົນກໍບອກກິລານັກ ຮຽນ ທຳໄມເຖິງມີຄົນລາວເຂົ້າທີມນຳ? ອັນນີ້ເປັນຄອມເມັນຈາກຝັ່ງລາວເນາະ ອາດຈະເພິ່ນກໍບໍ່ເຂົ້າໃຈເນາະ ແຕ່ວ່າຄືມີຄອມເມັນນີ້ເພິ່ນກໍຕອບແລ້ວເນາະວ່າ ລາວເກີດຢູ່ທີ່ປະເທດໄທເນາະ ເຕີບໃຫຍ່ໃນປະເທດໄທ ສຶກສາຢູ່ປະເທດໄທ ແລ້ວກໍເວົ້າພາສາໄທ. ເຖິງຢ່າງໃດກໍຕາມເນາະ ພໍ່ແມ່ຂອງລາວເປັນຄົນລາວທີ່ເຂົ້າມາເຮັດວຽກຢູ່ປະເທດໄທ. ອັນນີ້ເຮົາກໍໄດ້ເຂົ້າໃຈເນາະ ກົກໄປສາເຫດກັນເປັນທີ່ຮຽບຮ້ອຍກັນແລ້ວເນາະ. ແລ້ວກໍບາງຄົນກໍບອກວ່າ ເພາະຢູ່ປະເທດໄທດົນແລ້ວເນາະ ສຳນຽງລາວເລີຍບໍ່ມີນະ. ອັນນີ້ກໍຕ້ອງເຂົ້າໃຈເນາະ ເພາະວ່ານ້ອງເອງເກີດຢູ່ທີ່ປະເທດໄທ ເຕີບໂຕຢູ່ປະເທດໄທແນ່ນອນ. ສະນັ້ນການຊຶມຊັບຄວາມເປັນໄທນີ້ ມັນກະເຮັດໃຫ້ເຂົ້າມາໃນຕົວຂອງນ້ອງເລີຍເນາະ. ສ່ວນຄອມເມັນຂອງທາງຝັ່ງລາວກໍບອກວ່າ ຄວາມຫວັງໃໝ່ຂອງວົງການບອນລາວນະເນາະ. ອັນນີ້ຖືວ່າກໍເປັນສິ່ງໜຶ່ງທີ່ຫຼາຍໆຄົນກໍພູມໃຈເນາະ. ບາງຄົນກໍບອກ ໂອ້ຍ ໂຄດພູມໃຈເນາະ. ບາງຄົນກໍຍັງບໍ່ເຂົ້າໃຈເນາະ ບາງຄົນກໍວ່າ ຄົນລາວທຳໄມເລ່ນໃຫ້ກັບຈັງຫວັດໄຊນາດໄດ້ຄັບ ຜົມສົງໄສ. ກໍມີຄອມເມັນຕອບນະຄັບ ບອກວ່າ ຄືພະຍັກຮຽນທີ່ ອບຈ ໄຊນາດດ້ວຍໄງນະ ນັກເຕະຕ່າງຊາດທີ່ມາຮຽນໜັງສືໄທກໍສາມາດເລ່ນລາຍການບອນເຈັດສີໄດ້ນັ້ນເອງເນາະ. ກໍອັນນີ້ຖືວ່າເປັນໜຶ່ງໃນຫຼາຍໆຄຳຖາມ ແລ້ວກໍເປັນໃນຫຼາຍໆຄຳຕອບທີ່ວ່າຫຼາຍໆຄົນກໍໄດ້ໄຂຂໍ້ສົງໄສກັນ. ຄືຕົວອິດກູດເອງກໍຮູ້ສຶກສົງໄສເຊັ່ນດຽວກັນໄດ໋ ແຕ່ວ່າພໍມາເຂົ້າໃຈແລ້ວກໍ ອໍ ກົກໄປສາເຫດເປັນແບບນີ້ນີ້ເອງເນາະ. ແຕ່ຈັ່ງໃດກໍແລ້ວແຕ່ນະ ຄືວ່າໃນມື້ວານນີ້ ຄືກູດເບິ່ງນະ ຮູ້ສຶກວ່າ ຄືຄວາມຈິງນະ ກູດ ເອົາງ່າຍຄືກູດກໍບໍ່ໄດ້ຕິ່ງທີມໜຶ່ງ ຫຼືວ່າທີມສອງ ແຕ່ວ່າກູດເຊຍທັງສອງທີມເນາະ ເພາະວ່າກູດຮູ້ສຶກແບບພູມໃຈທີ່ວ່າ ຢ່າງໜ້ອຍທັງສອງທີມນະ ເປັນທີມໂຮງຮຽນລະດັບເຍົາວະຊົນຊື່ໆ ແຕ່ວ່າຍັງສາມາດສ້າງປາກົດການແບບບານໄທໄດ້ແບບກະຫຶ່ມຂະໜາດນີ້ ແລ້ວກໍຢູ່ໂຊຊຽວນີ້ ເອົາງ່າຍຢູ່ທີ່ຝັ່ງລາວເຊັ່ນດຽວກັນໄດ໋ ເວລາເຂົ້າໄປເພຈເຟສບຸກຊີ້ນະ ກໍແບບຈະມີແຕ່ລາຍການນີ້ຂຶ້ນມາ ຫຼືວ່າມີແຕ່ຂ່າວກ່ຽວກັບການແຂ່ງຂັນກິລາບານເຕະເຈັດສີນີ້ ແລ້ວກໍໂດຍສະເພາະແມ່ນຫຼາຍໆຄົນເວົ້າເຖິງກໍຄືຈະເປັນທາງນ້ອງພະຍັກນີ້ແຫຼະເນາະ ຂໍອະໄພເນາະ ເປັນທາງ ແມ່ນລະ ພະຍັກ ສີພະນົມນັ້ນເອງເນາະ. ເຊິ່ງກໍຫຼາຍໆຄົນກໍໄດ້ເວົ້າກັນວ່າ ເອົ້າ ຄວາມຈິງແລ້ວກັບຕັນທີມນ້ອງນັ້ນ ມີເຊື້ອສາຍກໍຄືເປັນຄົນລາວເນາະ ເປັນຄົນລາວ 100% ເລີຍ. ກໍຖືວ່າເຮົາກໍຮູ້ກົກປາຍສາເຫດກັນແລ້ວເນາະວ່າພໍ່ແມ່ເພິ່ນເປັນຄົນລາວແທ້ ແຕ່ວ່າເພິ່ນໄປເຮັດວຽກຢູ່ພຸ້ນ ແລ້ວກະໄດ້ກຳເນີດເກີດນ້ອງຢູ່ທາງພຸ້ນ ແລ້ວກະຮຽນໜັງສື ໝາຍຄວາມວ່າເກີດຢູ່ທີ່ໄທ ຮຽນໜັງສືຢູ່ທີ່ໄທ ແລ້ວກະວ່າຊີ້ໄດ໋ເນາະ ກະຊຶມຊັບຄວາມເປັນໄທມາຕັ້ງແຕ່ນ້ອຍຈົນໃຫຍ່. ບາງທີເພິ່ນກະອາດຈະເວົ້າພາສາລາວແດ່ ກະອາດຈະບໍ່ຖະໜັດຕໍ່ກັບ ບໍ່ຄ່ອງເທົ່າກັບພາສາໄທຈັ່ງຊີ້ນະເນາະ. ເອົາລະ ຈັ່ງໃດກໍແລ້ວແຕ່ນະທຸກຄົນ ຄັນຊິເວົ້າແລ້ວຢູ່ໃນເລື່ອງວຽກງານ ຫຼືວ່າການຫຼິ້ນບານນີ້ເນາະ ຢູ່ທີ່ປະເທດໄທນີ້ກະຖືວ່າ ຄັນຊິວ່າກໍຄືມີການເປີດໂອກາດຫຼາຍໆເນາະ ຫຼາຍໆຊາດທີ່ວ່າເຂົ້າໄປແຂ່ງ ໂດຍສະເພາະຄືເຮົາຈະເຫັນເລື່ອງກ່ຽວກັບສະໂມສອນບໍຕ່າງໆຊີ້ເນາະ ແລ້ວກໍມີນັກເຕະຈາກປະເທດລາວເຮົາເອງກໍເຊັ່ນດຽວກັນ ທີ່ວ່າໄດ້ໄປແຂ່ງອາຊີບຢູ່ທີ່ສະໂມສອນ ຫຼືວ່າລີກຂອງປະເທດໄທກໍຫຼາຍເນາະ ເປັນການເປີດໂອກາດໃຫ້ກັບຄົນລາວເຮົາໄດ້ມີໂອກາດໃນການພັດທະນາ. ແຕ່ເຊື່ອວ່ານ້ອງພະຍັກ ສີພະນົມນີ້ແນ່ນອນຢູ່ແລ້ວ ກໍເປັນທີ່ຕິດຕາມ ແລ້ວກໍເປັນທີ່ເອີ້ນວ່າຈັບຕາເບິ່ງຢູ່ແລ້ວເນາະ ສຳລັບອະນາຄົດຂອງບານເຕະ ບໍ່ວ່າຈະເປັນຈາກທາງປະເທດໄທແດ່ ປະເທດລາວແດ່. ສຳລັບທາງປະເທດໄທຊີ້ນະ ນ້ອງອາດຈະມີອະນາຄົດໃນໂອກາດໃນການແຂ່ງຢູ່ໃນລະດັບສະໂມສອນຈັ່ງຊີ້ເຫຼົ່ານີ້ເປັນຕົ້ນເນາະ. ແຕ່ວ່າໂຄ້ດກໍບໍ່ແນ່ໃຈວ່າຄັນຖ້າໄປແຂ່ງຢູ່ເປັນລາຍການ ຫຼືວ່າໄປເປັນຕົວແທນໃຫ້ກັບທີມຊາດໄທນີ້ ບໍ່ແນ່ໃຈວ່າຈະໄດ້ບໍ່ ຫຼືວ່າຈະໄດ້ຮັບໂອກາດນັ້ນບໍ່ເນາະ. ຫາກວ່າບໍ່ຕິເລື່ອງກັນວ່າທີ່ວ່າພໍ່ແມ່ເປັນຄົນລາວ 100% ຊີ້ນະເນາະ ຖ້າຫາກວ່າໄປເບິ່ງເລື່ອງລະດັບຜົນງານ ຫຼືວ່າສີຕີນຂອງເພິ່ນຈັ່ງຊີ້ເນາະ ກໍຖືວ່າເປັນຄວາມພາກພູມໃຈ. ກະພໍມີການແຂ່ງຂັນແລ້ວກໍເປັນຄວາມພາກພູມໃຈທັງສອງຊາດເລີຍເນາະ ກໍຄືທັງທາງລາວ ແລ້ວກໍຈາກທາງປະເທດໄທເຊັ່ນດຽວກັນນະ. ຊຶ່ງວ່າມັນເປັນຄວາມຮູ້ສຶກທີ່ດີນະ ທີ່ດີຫຼາຍນະທຸກຄົນ ເມື່ອຮູ້ຂ່າວວ່າ ໂອ້ ການແຂ່ງຂັນລາຍການນີ້ຢູ່ທີ່ປະເທດໄທນະ ທາງໂຮງຮຽນກໍຍັງໃຫ້ໂອກາດເນາະ ເປັນການເປີດໂອກາດໃຫ້ເລີຍກໍວ່າໄດ້ເນາະ ໃຫ້ກັບທາງພະຍັກ ສີພະນົມ ທີ່ວ່າໃນຖານະທີ່ວ່າເປັນຄົນເຊື້ອສາຍລາວ ແຕ່ສາມາດໃຫ້ສວມປອກແຂນເປັນກັບຕັນທີມ ແລ້ວກໍນຳພາທີມຄວ້າແຊ້ມ ພ້ອມກັບຕົວເອງກໍຍັງໄດ້ຮັບຄວ້າລາງວັນນັກເຕະຍອດຢ້ຽມປະຈຳທັວນາເມັນນີ້ໄປຄອງນັ້ນເອງເນາະ. ອັນນີ້ກໍຖືວ່າເປັນໜຶ່ງໃນຄວາມຮູ້ສຶກຂອງກູດທີ່ວ່າໃນເບິ່ງໃນມື້ວານນີ້ ມື້ວານນີ້ກໍຖືວ່າ ໂອ້ຍ ໄດ້ເບິ່ງໄດ້ລຸ້ນໄປເນາະ ກະເບິ່ງໄປເຊຍໄປ ແລ້ວກະສິ່ງສຳຄັນກໍເປັນປາກົດການຫັ້ນແຫຼະ ຄືກູດວ່າເນາະ ໂອ້ຍ ຜູ້ຊົມ ຫຼືວ່າແຟນບານນີ້ເຂົ້າມາທະລັກ ຫຼືວ່າເຂົ້າມາສະໜາມເຕັມຄວາມຈຸເລີຍເນາະ ກໍວ່າໄດ້ເນາະ. ໂອເຄ ໃນເທື່ອນີ້ເນາະ ສຳລັບທ່ານໃດທີ່ວ່າມີຄວາມຄິດເຫັນກັນຈັ່ງໃດເນາະ ທີ່ວ່ານ້ອງພະຍັກ ສີພະນົມເພິ່ນ ໃນຖານະທີ່ເປັນຄົນລາວ ແລ້ວໄປຫຼິ້ນບານຢູ່ທີ່ໄທ ຈົນວ່າຄວ້າແຊ້ມໃຫ້ກັບທາງໂຮງຮຽນໄດ້ແບບນີ້ ມີຄວາມຄິດເຫັນກັນແບບໃດ ກໍຢ່າລືມທີ່ຈະສະແດງຄວາມຄິດເຫັນ ຄອມເມັນກັນເຂົ້າມາໄດ້. ຫາກວ່າມັກສະໜັບສະໜູນນ້ອງ ກໍຝາກກົດໄລ ກົດແຊຄລິບນີ້ໃຫ້ກູແດ່ເນາະ ເພື່ອເປັນກຳລັງໃຈໃຫ້ກັບທາງຕົວນ້ອງເອງເນາະ ໃນການທີ່ວ່າພາໄຊນາດຄວ້າແຊ້ມໄດ້ໃນລະດູການນີ້ນັ້ນເອງ. ໂອເຄ ຄລິບນີ້ຖືວ່າຈົບລົງໄປເທົ່ານີ້. ຂໍຂອບໃຈ ຂໍຂອບຄຸນທຸກທ່ານນະຄັບ ທີ່ແວະຕິດຕາມຮັບຊົມຊ່ອງຂອງຜົມນະຄັບ. ສຳລັບມື້ນີ້ກໍຕ້ອງຂໍລາໄປກ່ອນ. ສະບາຍດີ ສະຫວັດດີຄັບ.